ທຸກຄົນເບິ່ງ ສະຕິກມາເກັບອັນນີ້ ອັນນັ້ນ ອັນນີ້ສະຕິກຖາມອັນຮ້ານຂາຍຢາ ເຂົາເຈົ້າວ່າກິນໄດ້. ເບິ່ງລະ ອັນນີ້ໜ່ວຍໃຫຍ່ໆ ຊິເກັບໄປໄວ້. ມື້ນັ້ນອັນລູກສະຕິກ ໂອ້ ນີ້ໜ່ວຍໃຫຍ່ໆ ເບິ່ງລະ ມື້ນັ້ນລູກສະຕິກກໍມາເກັບກິນ. ເຫັນບໍ່ ເປັນສະຕໍເບີຣີປ່າ. ປົກກະຕິສາວຕິກບໍ່ກ້າສ່ຽງກິນດອກ ແຕ່ວ່າຖາມລະກໍເລີຍກ້າສ່ຽງ. ມື້ນັ້ນອັນທີ່ສາວຕິກໄປຖາມຮ້ານຂາຍຢາລະ ກ່ຽວກັບໜໍ່ໄມ້ເນາະ ຜົວສາວຕິກລະຖາມອັນວ່າ ອັນຢູ່ຫຼັງບ້ານລະມີອັນລູກສີແດງໆ ລະຄືຕົ້ນອັນສະຕໍເບີຣີຄືກັນເລີຍຊີ້ ລະເຂົາລະວ່າ ເຫັນບາງຄົນກິນໄດ້ ແບບອັນຄົນຟາມເມີເຂົານະຊີ້ນະ ກິນໄດ້ຊີ້ນະ. ສາວຕິກກໍເລີຍ ມື້ນັ້ນເຄວິນພາລູກມານັ່ງຫຼິ້ນ ລະເຄວິນວ່າກິນໄດ້ ບອກລູກກິນ ແຕ່ສາວຕິກທຳອິດບໍ່ກ້າໃຫ້ລູກກິນ. ສາວຕິກກໍຊີມ ແຕ່ລົດຊາດກໍຄືກັນ ຄືກັບອັນສະຕໍເບີຣີທຳມະດາ. ຢູ່ນີ້ລະ ຢູ່ບ່ອນເດີ່ນບ້ານ ຢູ່ແຄມມັນ ຢູ່ເດີ່ນນີ້ລະ ແຕ່ວ່າເດີ່ນບ່ອນນີ້ສ່ວນຫຼາຍກໍບໍ່ມີໃຜມາຫຼິ້ນ. ຕອນທີ່ສາວຕິກໝັ່ນລູກ ລ້ຽງລູກນ້ອຍລະ ແບບສ່ວນຫຼາຍມັກມານັ່ງພິງແດດນະ ແຕ່ຊຸມື້ສາວຕິກລະຄ້ານລະ ຢູ່ແຕ່ບ້ານ ຄ້ານ ບໍ່ມີອາລົມຊິມາຊັ້ນນະ ຄ້ານ ບໍ່ຮູ້ເປັນຫຍັງແຕ່ຄ້ານ ແບບປົກກະຕິລະໄປສົ່ງລູກຢູ່ບ້ານ ຜົວໄປສົ່ງລູກ ລະຜົວລະວ່າກໍໄປອາຍຸຍະເນາະ ໄປມີວຽກຂອງລາວຊີ້ນະ. ສາວຕິກແບບບໍ່ຢາກມາຫຼິ້ນນອກລະ ບໍ່ຮູ້ເປັນຫຍັງນະ. ຊ່ວງນີ້ເຂົ້າເປັນຊ່ວງອັນກຳລັງອັນເດໂພຊິດອີກລະ ເບິ່ງນະທຸກຄົນ ຫຼາຍເຕີບນະ ກະແຊບຢູ່ດອກ. ເບິ່ງໜ່ວຍບໍ່ໄດ້ໃຫຍ່ ປີນີ້ສາວຕິກຊິໄດ້ກິນໝາກອະງຸ່ນຫຼາຍ. ເບິ່ງ ພາທຸກຄົນເບິ່ງ ເຈົ້າຂອງອັນບ້ານກໍບໍ່ເຫັນອອກ ເບິ່ງລະ ເຕັມ ເຕັມ ກຳລັງເປັນ ອັນນີ້ເປັນໝາກນ້ອຍແລ້ວ. ປີນີ້ສາວຕິກຊິລອງເຮັດດອງກິນເບິ່ງ ຊິເຮັດດອງ ຫຼາຍແທ້ຫຼາຍວ່າ ເຕັມ ມີແຕ່ສາວຕິກລະກິນ ເພາະວ່າຄົນອື່ນເຂົາກໍບໍ່ກິນ ເຈົ້າຂອງບ້ານລາວບໍ່ກິນ. ແນ່ທຸກຄົນ ສາວຕິກຊິກິນໃຫ້ທຸກຄົນເບິ່ງ ກິນມື້ນັ້ນນັ້ນແຫຼະນະ ລົດຊາດກໍສົ້ມ. ຍັງບໍ່ສຸກ ໜ້ອຍໆ ສະຕໍເບີຣີປ່າ. ງານນີ້ເລະ ສາວຕິກກຳຫອມ. ມື້ນີ້ວັນສຸກ ບໍ່ແມ່ນ ວັນພຸດ. ເຫັນຫຍັງກໍຈັບໃສ່ປາກສາວຕິກ ເຊື່ອວ່າອັນເພື່ອນບ້ານມັກຈອບເບິ່ງສາວຕິກ. ອັນຄົນຝຣັ່ງເສດກໍຊັ້ນທຸກຄົນ ເຂົາກໍມັກແບບວ່າມັກເວົ້າຂວັນກັນໄດ໋. ສາວຕິກບໍ່ເບິ່ງຈັກໃຜ ເບິ່ງຈັກຜົວສາວຕິກກໍແລ້ວ. ຜົວສາວຕິກກໍເວລາລົມອັນໂທລະສັບກັບແມ່ກໍເວົ້າອັນ ເວົ້າເລື່ອງນັ້ນເລື່ອງນີ້ຊີ້ ແລ້ວຜົວສາວຕິກເພິ່ນລະເວົ້າດີໆວ່າບໍ່ແມ່ນເວົ້າຂວັນ ກໍແຄ່ລົມສູ່ກັນຟັງ. ສາວຕິກມັນຫຼິ້ນນອກອີທ່າ ນັ່ງຢູ່ນີ້ລະ ກໍຢູ່ຝັ່ງນັ້ນ. ມື້ນີ້ສາວຕິກຍັງບໍ່ໄດ້ເປີດອັນ ເປີດປ່ອງຢ້ຽມເທື່ອ ເພາະວ່າອັນອີ່ຫຍັງ ທາງຝັ່ງສາວຕິກນະບໍ່ມີແດດ ມັນມີແດດຊ່ວງແລງ ສາວຕິກກໍເລີຍຖ້າມັນອັນນັ້ນ. ຢາກປູກຫຍັງແຕ່ສາວຕິກກໍຄ້ານ ເຈົ້າຂອງບ້ານລາວກໍບອກສາວຕິກຢາກປູກຫຍັງກໍປູກ ແຕ່ບໍ່ ຄ້ານ. ຕອນນີ້ສາວຕິກຖ້າແຕ່ໄປອັນ ຊິໄປຮຽນຟອມມາຊົງ ແລ້ວກໍຖ້າ ຖ້າຕະຫຼອດ ຖ້າກັບຖ້າ ເບື່ອຖ້າ. ເຫັນອັນນີ້ໄດ້ດີບໍ່? ຊອກບ່ອນຢ່ອງວິດີໂອ. ວຸ່ນວາຍຊີວິດ ສາວຕິກຮຽນພາສາຝຣັ່ງເສດ ຢາກຮຽນພາສາຝຣັ່ງເສດ ແຕ່ກໍຖ້າເຂົາທຸກຄົນ ຖ້າ ໄດ້ຖ້າຕະຫຼອດ. ສາວຕິກບໍ່ຢາກອັນ ຖ້າເຮົາຊິຮຽນເອງກໍໄດ້ ເຮົາຊອກແຕ່ຈ່າຍເງິນເອງຊີ້ ແຕ່ວ່າແພງທຸກຄົນ ຊົ່ວໂມງໜຶ່ງ 50 ຢູໂຣ. ຖ້າວ່າໄປຮຽນຢູ່ໂຮງຮຽນລະ 50 ຢູໂຣ ຖ້າເຮົາເດີນທາງໄປອັນຮຽນຢູ່ໂຮງຮຽນ. ຖ້າວ່າຮຽນອອນລາຍ ຮຽນອອນລາຍລະ 80 ຢູໂຣຕໍ່ຊົ່ວໂມງ ກໍເລີຍບໍ່ໄຫວດອກ ມັນແພງໄປ. ກໍຄືຊຸມື້ນີ້ທຸກຄົນ ມັນຍາກ ທຸກອັນບ່ອນຮຽນພາສາຝຣັ່ງເສດທຸກບ່ອນລະມັນເຕັມ ເພາະວ່າຕັ້ງແຕ່ກົດໝາຍຝຣັ່ງເສດມັນອອກໃໝ່ ແລ້ວກໍຄືກົດໝາຍອັນສຳລັບຄົນຕ່າງປະເທດລະທຸກຄົນ. ຖ້າແມ່ນໃຜທີ່ອັນກ່ຽວກັບການຕໍ່ບັດຊີ້ນະ ກໍການຕໍ່ບັດ ກໍຄືມັນເປັນຂໍ້ບັງຄັບລະ. ເມື່ອກ່ອນຫັ້ນ ອັນ ໂອເຄ ແບບສາວຕິກເມື່ອກ່ອນເນາະ ສາວຕິກໄດ້ບັດ 10 ປີ ສາວຕິກໃຊ້ແຕ່ໃບປະກາດ A2 ກໍຄືເປັນອັນ A2 ລະດັບພາສາຂອງເຮົາ ຢູ່ຝຣັ່ງເສດມັນຊິມີ A1 A2 ແລ້ວກະ B1 B2 ແລ້ວກະມີ C1 C2 ຈັ່ງຊີ້ນະ ເປັນລະດັບພາສາຝຣັ່ງເສດ. ຖ້າເປັນ C1 C2 ນະ ຮຸ່ນລະດັບອັນຫຍັງວະ ລະດັບປະລິນຍາໂທພຸ້ນລະ ປະລິນຍາເອກພຸ້ນລະ ສາວຕິກຄິດວ່າ. ແຕ່ສຳລັບຄົນຕ່າງປະເທດເຮົາກໍຖືວ່າໄດ້ ຖ້າໄດ້ B1 B2 ກໍຖືວ່າໂອເຄແລ້ວເນາະ. ແບບນີ້ສາວຕິກກຳລັງຢາກຮຽນເປັນ B1 ແລ້ວກໍ B2 ສາວຕິກຢາກໄດ້ ແບບຕອນນີ້ສາວຕິກ ພາສາສາວຕິກຢູ່ລະດັບອັນ A1 A1 ແຕ່ບໍ່ມີໃບປະກາດ ແຕ່ວ່າສາວຕິກໝັ້ນໃຈວ່າສາວຕິກເຮັດ A1 ໄດ້ ເພາະວ່າ A1 A1 ມັນເປັນກ່ຽວກັບເອົາຕົວລອດໄດ້ວ່າຊັ້ນຊະ. A1 ມັນມີລະອັນ conversation ທຳມະດາ ທຳມະດາ ເບສິກ ເບສິກ ຊີ້ ທຳມະດາຊື່ໆ ທັກທາຍ ສະບາຍດີ ເວົ້າຂອບໃຈໄດ້ ຈັ່ງຊັ້ນຈັ່ງຊີ້. ລະດັບ B2 ເປັນກ່ຽວກັບອັນຫຍັງ ກ່ຽວກັບຄອບຄົວ ວ່າຊິຫຍັງ ກ່ຽວກັບການໄປຕະຫຼາດຈັ່ງຊີ້ນະ ມັນເປັນລະດັບ ແລ້ວບັດນີ້ລະດັບ B1 ມັນເປັນລະດັບທີ່ກ່ຽວກັບອັນຕິດຕໍ່ໜ່ວຍງານອັນຂ້າລາຊະການຈັ່ງຊີ້ນະທຸກຄົນ. ເພາະວ່າລະດັບພາສາມັນກໍ ມັນບໍ່ຄືກັນວ່າຊັ້ນຊະ. B2 ມັນກໍແຄ່ເປັນເວົ້າ ໂອເຄ ເອົາຕົວລອດໄດ້ ໄປໃສໄດ້ ເຮັດວຽກໄດ້ ເຮັດວຽກຫຍັງ ເຮັດວຽກໄດ້ ກໍເຮັດວຽກແບບທຳມະດາ ເຮັດວຽກຂາຍແຮງງານ ບໍ່ວ່າຊິເປັນແມ່ບ້ານຫຍັງໆ ຈັ່ງຊັ້ນ. ແຕ່ຖ້າລະດັບ B1 ລະໂອເຄ ເຮົາສາມາດແບບ ສາມາດເວົ້າພາສາທາງການໄດ້ຊີ້ນະທຸກຄົນ ກໍຄືມັນ B1 B2 ສາວຕິກຢາກໄດ້ B1 B2. ຊຸມື້ນີ້ສາວຕິກກໍຖ້າຄືເກົ່າ ມື້ນັ້ນສາວຕິກໄປນັດ ມີນັດກັບໜ່ວຍງານຄົນວ່າງງານນະທຸກຄົນ ກໍໄປ ໂອເຄ ເຂົາເຈົ້າກໍວ່າ ສຳລັບອັນເຂດຂອງສາວຕິກລະບໍ່ໄດ້ມີບັນຫາ ເພາະວ່າທຸກຄົນລະທີ່ໄປໜ່ວຍງານຄົນວ່າງງານ ທຸກຄົນຊິໄດ້ຍິນ ຊິໄດ້ກິນຄົນ ຫຍັງ ຊິໄດ້ກິນເງິນຄົນວ່າງງານແມ່ນບໍ່ລະ ແຕ່ວ່າທຸກໆເດືອນລະ ອັນທີ່ປຶກສາຂອງເຈົ້າລະຊິສົ່ງວຽກໃຫ້ເຈົ້າ ເຂົາເຈົ້າຊິໂປຣໂພສເຈົ້າສາມເທື່ອ ຖ້າກາຍສາມເທື່ອລະເຂົາເຈົ້າກໍຕັດເງິນຈັ່ງຊີ້ນະ. ໝາຍຄວາມວ່າເຂົາເຈົ້າຊິໂປຣໂພສວຽກໃຫ້ເຈົ້າ ຖ້າເຈົ້າບໍ່ສົນໃຈສາມເທື່ອ ຖ້າເຈົ້າປະຕິເສດສາມເທື່ອນະ ໝາຍຄວາມວ່າເຂົາເຈົ້າຊິຕັດເງິນເຈົ້າລະ ເພາະວ່າໃຜຊິໄປຈ່າຍເງິນເຈົ້າຕະຫຼອດຊີວິດເນາະ. ແລ້ວບັດນີ້ເຄສສາວຕິກ ເພາະວ່າສາວຕິກລະເຈັບນີ້ເປັນເຈັບຈາກການເຮັດວຽກ ສາວຕິກທຸກຢ່າງ ທຸກຢ່າງເຮັດໝົດລະ ຕາມຂັ້ນຕາມຕອນໝົດລະເດ້. ເຄສຂອງສາວຕິກລະມັນຊິບໍ່ມີໃຜມາກວນສາວຕິກວ່າຊັ້ນນະ ເຖິງວ່າສາວຕິກຊິປະຕິເສດ ເວົ້າງ່າຍໆ ເຂົາຊິບໍ່ມີໃຜມາອັນໂປຣໂພສວຽກໃຫ້ສາວຕິກ. ມື້ນັ້ນກໍໄປລົມກັນຄືກັນ ລາວວ່າ ບໍ່ມີວຽກຫຍັງຊິໃຫ້ເຈົ້າເຮັດ ເພາະວ່າຈະເປັນອັນ ເຈົ້າເຈັບມື ເຈົ້າເຈັບມື ແລ້ວເຈົ້າເປັນຄົນໃຊ້ມືຂວາຊີ້ນະ. ສາວຕິກອັນ ບັນຫາຄືສາວຕິກເຈັບຢູ່ມືຂວາ ແລ້ວສາວຕິກເປັນຄົນທີ່ໃຊ້ມືຂວາຊີ້ນະ. ກໍເລີຍວ່າ ກໍເລີຍຍາກໜ້ອຍໜຶ່ງ ແລ້ວກໍເລີຍ ລາວເວົ້າວ່າເຄສຂອງສາວຕິກລະບໍ່ໄດ້ມີຫຍັງອັນ ບໍ່ໄດ້ມີຫຍັງທີ່ ຫຍັງວະ ທີ່ຕ້ອງບັງຄັບກັນຫຼາຍຊີ້ນະ. ປົກກະຕິຕ້ອງ ໂອເຄ ຕ້ອງ ອັນໜ່ວຍງານທີ່ປຶກສາຂອງເຮົາ ໜ່ວຍງານອັນຄົນວ່າງງານເນາະ ຕ້ອງອັນໂປຣໂພສ ຕ້ອງສະເໜີວຽກໃຫ້ເຮົາສາມເທື່ອ ຖ້າບໍ່ໄດ້ສາມເທື່ອເຂົາຕັດເງິນ. ແບບຊຸມື້ນີ້ສາວຕິກກິນເງິນວ່າງງານນະທຸກຄົນ ເງິນວ່າງງານຫັ້ນແຫຼະ ກໍຄືວ່າເຂົາຊິບໍ່ກວນສາວຕິກ ເວົ້າງ່າຍໆຊະ. ແຕ່ສາວຕິກກໍຢາກເຮັດວຽກ ສາວຕິກກໍແບບເງິນອັນນີ້ມັນກໍບໍ່ໄດ້ຫຼາຍດອກ ມັນບໍ່ຄຸ້ມກິນວ່າຊັ້ນຊະ. ຖ້າຢູ່ຄົນດຽວກໍບໍ່ຄຸ້ມກິນດອກ ຄ່າເຊົ່າບ້ານ ຄ່າຢູ່ຄ່າກິນ ຄ່ານ້ຳຄ່າໄຟເນາະ ສາວຕິກຄອບຄົວເວົ້າບໍ່ໄດ້. ແບບນີ້ແຫຼະ ສາວຕິກກຳລັງຄິດຫຼາຍ ຖ້າເປັນເຄສຄົນອື່ນໜ້າຈະບໍ່ຄິດຫຼາຍຊີ້ນະ ແຕ່ສາວຕິກຄິດຫຼາຍ ສາວຕິກເງິນມາແຕ່ທາງດຽວ ຊິບັດນີ້ຍາກ. ທ້າຍປີ ທຸກຄົນ ທ້າຍປີລະອັນຕະລາຍ ມີຈົດໝາຍມາຕະຫຼອດກ່ຽວກັບອັນການອັນເສຍພາສີນະທຸກຄົນ ກໍຄືອັນ ອີ່ຫຍັງວະ ເດືອນແລ້ວລະ ບໍ່ແມ່ນເດືອນແລ້ວ ປີກາຍ 2024 ລະ ສາວຕິກເລີ່ມຢຸດວຽກອັນເດືອນ 6 ແມ່ນບໍ່ ເດືອນ 6 ລະ ວັນນີ້ລະເດືອນ 12 ເດືອນ 12 ຂອງອັນ 2024 ສາວຕິກລະບໍ່ໄດ້ອັນ ບໍ່ໄດ້ຂຽນ ບໍ່ໄດ້ສົ່ງອັນດີເທວ ກ່ຽວກັບການເສຍພາສີໃຫ້ໜ່ວຍງານອັນເສຍພາສີເຂົານີ້ ເຂົາເຈົ້າກໍເລີຍສົ່ງມາຖາມ ສາວຕິກກໍເລີຍຕ້ອງໄດ້ກວນອັນໜ່ວຍງານອັນປະກັນສຸຂະພາບ ສາວຕິກໃຫ້ສົ່ງອັນ ສົ່ງດີເທວທີ່ສາວຕິກໄດ້ຮັບເງິນມາ. ເຂົາເຮັດລະອຽດເດ້ທຸກຄົນເນາະ ກ່ຽວກັບເງິນລະອຽດທີ່ສຸດແລ້ວທຸກຄົນ. ເຂົາອັນຈ່າຍເສັ້ນໜຶ່ງອັນລື່ນກໍບໍ່ໄດ້ອະ ເຂົາຕ້ອງຖາມຄືນ ຖາມຄືນ ຖາມຄືນກັບພາສີ. ແບບຕົວຢ່າງອັນທີ່ສາວຕິກເຈັບລະທຸກຄົນ ເຂົາເຈົ້າຈ່າຍເງິນໃຫ້ສາວຕິກລະບັດນັ້ນເນາະ ອັນເຂົາເຈົ້າຈ່າຍເງິນແບບ ຊິຈ່າຍເງິນຍ້ອນຫຼັງວ່າຊີ້ນະ ເງິນຍ້ອນຫຼັງເຂົາຈະເອີ້ນເນາະ ຈ່າຍຍ້ອນຫຼັງ ເພາະວ່າປົກກະຕິເຂົາຕ້ອງຈ່າຍ ສົມມຸດວ່າປົກກະຕິເຂົາຕ້ອງຈ່າຍໃຫ້ສາວຕິກ 50 ຢູໂຣ ແຕ່ວ່າເຂົາຈ່າຍໃຫ້ສາວຕິກແຕ່ 20 ຢູໂຣຊີ້ ແລ້ວບາດນີ້ຍັງ 30 ຢູໂຣ ເຂົາຕ້ອງຈ່າຍຍ້ອນຫຼັງສາວຕິກ ແລ້ວບາດນີ້ນະ ເດືອນທີ່ເຂົາເຈົ້າຈ່າຍຍ້ອນຫຼັງ ແລ້ວບາດນີ້ລະ ການຈ່າຍເງິນລະ ການເສຍຄ່າກິນເຂົ້າ ມັນອັນນັ້ນກັນໝົດ ມັນກ່ຽວຂ້ອງກັນໝົດ ມັນສຳພັນກັນໝົດ ແບບລູກຂອງສາວຕິກຢູ່ໂຮງຮຽນຈ່າຍຄ່າອາຫານຊີ້ນະ ມັນກໍເລີຍຂຶ້ນ ຂຶ້ນບັກແພງໆ ຄູນສອງຂຶ້ນເລີຍ ສະເພາະເດືອນນັ້ນນະ. ແລ້ວບາດນີ້ລະ ຕອນນີ້ເງິນເດືອນຂອງສາວຕິກກໍຄົງທີ່ ກໍຄືທີ່ທຸກຄົນຮູ້ ຢູ່ຝຣັ່ງເສດ ເຂົາເຈົ້າມີເພດານເງິນໃຫ້ທຸກຄົນ. ຄອບຄົວນີ້ ຖ້າວ່າ 1 ປີເຈົ້າມີເງິນເດືອນສູງກວ່າເພດານທີ່ລັດກຳນົດໃຫ້ ແບບເຈົ້າຊິບໍ່ມີຫຍັງຊ່ວຍເຫຼືອ. ແບບສາວຕິກເປັນຄອບຄົວທີ່ແບບເງິນເດືອນທັງສອງຜົວເມຍລວມກັນມັນບໍ່ໄດ້ເກີນເພດານຊີ້ນະ ກໍເລີຍຊ່ວຍແບບ ເຂົາເຈົ້າຊ່ວຍຫຍັງ ຊ່ວຍລູກລະ ມັນມີເປີເຊັນ ເປີເຊັນ ເພາະວ່າລູກໄປບ່ອນລ້ຽງເດັກ ໄປສະຖານທີ່ລ້ຽງເດັກ ແລ້ວກໍໄປໂຮງຮຽນຊີ້ ມັນກໍມີບ່ອນຊ່ວຍ ຊ່ວຍຈັກເປີເຊັນກໍເວົ້າຕາມນັ້ນ. ຫັ້ນແຫຼະ.